ນີ້ບ່າວຈັນກໍມາແຕ່ເຊົ້າເດີພີ່ນ້ອງເອີຍ ມາເຊົ້າເດີ ອອກແຕ່ 6 ໂມງເດີ ມາປ່ານີ້ນະ ມາເຂົ້າປ່ານີ້ ປ່າກໍຮົກແລ້ວ ພີ່ນ້ອງເຫັນບໍ່ ປ່າຮົກແລ້ວ ໂອ້ ປ່າຮົກໝົດພີ່ນ້ອງ. ໂອ້ ບ່າວຈັນກໍຈະຕໍ່ຢູ່ໃສເນາະ ຕົວນົກກໍໄດ້ ເຫັນບໍ່ ໄປເບິ່ງກ່ອນ ບ່ອນໃດຊິມີສະຖານທີ່ບໍ່ ມາປ່າແຕ່ເຊົ້າພີ່ນ້ອງເອີຍ. ອັນນີ້ກໍສະຖານທີ່ກໍ ໂອ້ ມາດົນແລ້ວເວີຍນະ ປ່າຢາກຮົກແລ້ວພີ່ນ້ອງເອີຍ ນະ. ປັກຢູ່ນີ້ບໍ່ ບ່ອນນີ້ບໍ່ ບ່ອນໃດກໍປ່າຮົກໝົດນີ້ ມີແຕ່ບ່ອນນີ້ເດ້ ເປັນໆ ໜ້ອຍໜຶ່ງນະ ເຮົາປັກ. ຈະພາພີ່ນ້ອງໄປເບິ່ງຢູ່ໝາຍເທິງກ່ອນພີ່ນ້ອງເອີຍ ໄປເບິ່ງຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ນີ້ນະອອກມາລະ ຈຸດນີ້ໜູບໍ່ເຂົ້ານະ ນົກວັກບໍ່ເຂົ້າພີ່ນ້ອງເອີຍ ນົກກົດກໍບໍ່ເຂົ້າ ນົກວັກກໍບໍ່ເຂົ້າ. ໄປເບິ່ງຢູ່ເທິງພຸ້ນແຫຼະພີ່ນ້ອງ ໄປຢູ່ຈຸດໝາຍນີ້ລະ ດົນແລ້ວເດ້ ບໍ່ໄດ້ມານະ ເຂົາປູກມັນຕົ້ນລະພີ່ນ້ອງເອີຍ. ບໍ່ແມ່ນມັນຕົ້ນ ປູກສາລີເນາະ. ເຂົາປູກສາລີແຫຼະພີ່ນ້ອງ ເຫັນບໍ່? ເຂົາປູກສາລີໝົດ ປີນີ້ ປີກາຍເຂົາປູກມັນຕົ້ນ ປີນີ້ປູກສາລີ. ອາຈານຈະເຂົ້າໄປໃນປ່າ ເພິ່ນໄປຕໍ່ຢູ່ພຸ້ນລະ ໄປເບິ່ງນຳກັນພີ່ນ້ອງ. ໂອ້ ຕົວນີ້ນີ້ ຕົວນີ້ນະເຂົາໄຖໄວ້ ແຕ່ບໍ່ມາປູກຫຍັງ ຕົ້ນໜາມ ນີ້ເປັນແຕ່ສາລີໝົດ. ໄປ ມື້ນີ້ບັນຍາກາດນະ ຄືແຕ່ຝົນຊິຕົກອີກໄດ໋ພີ່ນ້ອງ ແຕ່ມື້ນີ້ນະ ແຕ່ມັນບໍ່ຕົກຫຼາຍມື້ແລ້ວພີ່ນ້ອງ ຝົນກໍໄດ້. ແຕ່ມາເບິ່ງມື້ນີ້ນະ ຄືແບບຝົນຊິຕົກຢ່າງມືດໆໜຶ່ງ. ໄປລອງຕິດຕາມຮັບຊົມນຳກັນເດີພີ່ນ້ອງເອີຍ ກໍບໍ່ຮູ້ວ່າຊິເຂົ້າຫຼືບໍ່ເຂົ້າກໍບໍ່ຈັກລະ ເປັນລະດູການນີ້ບໍ່ ຫຼືບໍ່ແມ່ນລະດູການນີ້ ມາເບິ່ງນຳກັນເນາະ. ໂອ້ ແຕ່ວ່າມີຍຸງຫຼາຍໆນະ ເຂົ້າປ່າຕອນເຊົ້າ. ມື້ນີ້ບ່າວຈັນກໍມາແຕ່ເຊົ້າເດີພີ່ນ້ອງເອີຍ ມາເຊົ້າເດີ ອອກແຕ່ 6 ໂມງເດີ ມາປ່ານີ້ນະ ມາເຂົ້າປ່ານີ້ ປ່າກໍຮົກແລ້ວ ນ້ອງເຫັນບໍ່ ປ່າຮົກແລ້ວ. ໂອ້ ປ່າຮົກໝົດພີ່ນ້ອງ. ບໍ່ວ່າບ່າວຈັນກໍຈະຕໍ່ຢູ່ໃສເນາະ ຕົວນົກກໍໄດ້ ເຫັນບໍ່? ໄປເບິ່ງກ່ອນ ບ່ອນໃດຊິມີສະຖານທີ່ບໍ່? ມາປ່າແຕ່ເຊົ້າພີ່ນ້ອງເອີຍ. ອັນນີ້ກໍສະຖານທີ່ກໍ ໂອ້ ມາດົນແລ້ວເວີຍນະ ປ່າຢາກຮົກແລ້ວພີ່ນ້ອງເອີຍ. ນັ້ນ ປັກຢູ່ນີ້ບໍ່ ບ່ອນນີ້ບໍ່? ບ່ອນໃດກໍປ່າຮົກໝົດນີ້ ແຕ່ບ່ອນນີ້ເດ້ ເປັນໆໜ້ອຍໜຶ່ງນະ ເຮົາປັກຢູ່ນີ້ບໍ່? ໂອ້ ພີ່ນ້ອງ ຕໍ່ນົກກົດໃນປ່ານະ ນົກກົດຫຼາຍໆນະພີ່ນ້ອງ ບໍ່ລົງນະ. ຜູ້ໃດຮູ້ກໍຄອມເມັນບອກໃຫ້ບ່າວຈັນໄດ້ເດີ ບໍ່ມີຫົນແລ້ວກໍເປັນບໍ່ ຫຼືວ່າບໍ່ແມ່ນລະດູການບໍ່ເນາະ? ເນາະ. ນົກກົດມີຫຼາຍຂະໜາດເລີຍພີ່ນ້ອງ ຮ້ອງສະຢູ່ແຖວນີ້ເລີຍ ນົກກົດນະ ແຕ່ບໍ່ເຂົ້າ. ຄັບ ສະບາຍດີພີ່ນ້ອງ. ໂອ້ ບ່າວຈັນກໍມາຕໍ່ນົກ ກໍອອກແຕ່ເຊົ້າ 6 ໂມງນະ ມາຮອດຢູ່ນີ້ກໍ 8 ໂມງ 9 ໂມງ 10 ໂມງຮອດລະ 8 ໂມງ 9 ໂມງລະພີ່ນ້ອງ. ຕໍ່ຈຸດໃດກໍບໍ່ເຂົ້າ ຕໍ່ໝາຍໃດກໍບໍ່ເຂົ້າ ພີ່ນ້ອງເອີຍ. ຈັກແມ່ນຈັ່ງໃດວະ ຫຼືວ່າເຮົາບໍ່ມີຫຸ່ນບໍ່ ນົກ. ຄັນແມ່ນຈະເວົ້າວ່າເລື່ອງນົກກົດ ຊັ້ນວ່າ ປາດໂທ້ ອ້ອມຂ້າງ ອ້ອມແອວ ອ້ອມປານີ້ນະ ຮ້ອງໝົດ ແຕ່ວ່າບໍ່ລົງມາຖືກອັນຄືນເຮົາເນາະ ຄືນເຮົາບໍ່ມາ. ເຮົາຕໍ່ດ້ວຍລຳໂພງນະພີ່ນ້ອງ ຕໍ່ດ້ວຍລຳໂພງ ແລ້ວກໍເອົາຄືນມາປັກ ແຕ່ວ່າບໍ່ລົງມາຖືກ. ແລ້ວຕໍ່ຄືນແລ້ວກໍຍັງຕໍ່ນົກກົດ ນົກຫວັກອີກ ກໍບໍ່ເຫັນວ່າມີສຽງຕອບ ບໍ່ເຫັນວ່າມີຕົວຫຍັງມາຖືກເລີຍ. ກໍຄອມເມັນໃຫ້ແດ່ເດີພີ່ນ້ອງເດີ ເພາະວ່າແມ່ນລະດູການມັນຕໍ່ນົກກົດບໍ່ ຕໍ່ນົກຫວັກບໍ່ຫັ້ນນະ. ຄັນນົກອີລຸ່ມກໍຈະແມ່ນລະດູການນີ້ແຫຼະ ແຕ່ວ່າມັນ ທາງບ່າວຈັນຢູ່ຍັງບໍ່ມີເຂົ້ານາ ເຂົາເຈົ້າຫາກະໄຖ ແລ້ວເຂົ້າກໍຍັງນ້ອຍໆ ປະມານຄືບໜຶ່ງເຊັນໜຶ່ງນະ ແລ້ວກໍມີຄົນຫຼາຍອີກ ນົກບໍ່ກ້າລົງ. ມື້ໜ້າເຂົ້າປະມານເດືອນ 6 ເດືອນ 7 ພຸ້ນແຫຼະພີ່ນ້ອງເອີຍ ຈຶ່ງຈະເຂົ້າມາ. ແລ້ວກໍເປັນຈັ່ງໃດຄອມເມັນໃຫ້ແດ່ເດີ ຕໍ່ນົກກົດລະດູການໃດ ນົກຫວັກລະດູການໃດ ມັນເຂົ້າດີນະພີ່ນ້ອງເອີຍ. ບ່າວຈັນກໍມາປ່າຄົນດຽວ ໂອ້ ຈະໄດ້ຍ່າງກັບເຮືອນໄກເຕີບເດ້. ເອົາ ພໍ້ກັນໃນຄລິບຕໍ່ໄປພີ່ນ້ອງ. ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ. ມື້ນີ້ກໍບໍ່ໝານຄືເກົ່າຫັ້ນລະພີ່ນ້ອງ ອົດທົນພະຍາຍາມອອກມາ ມາເຮັດຄລິບ ຄິດວ່າຈະໄດ້ຢູ່ໄດ້ກິນບໍ່ ບໍ່ໝານຄືເກົ່າ. ໄປ ບາຍບາຍພີ່ນ້ອງ.